ເຄື່ອງສຽງມາແລ້ວ ລົງພາວເວີແອັມຢູ່ບັດນີ້ ໃນຈຸດນີ້. ເອົາຂຶ້ນສຽງແຫຼມບັດນີ້ ແລ້ວກະສຽງກາງນີ້ຫົກດອກ. ອໍ ຄອດຫຼາຍຢ່າງເລີຍບັດນີ້ ສາມທາງ ລະບົບເຄື່ອງສຽງ ບ່າວເສີມເພິ່ນ. ອາຫານ ທຳອາຫານຫຼາຍຢ່າງ ພີ່ນ້ອງເດີ ມາຊຸນລະມຸນວຽກຫຼາຍຢ່າງເລີຍ. ເພິ່ນຫ້າມຕັ້ງມາບັດນີ້ ອາຫານຂາຍເຄື່ອງນີ້ແຫຼະ ເຄື່ອງຂອງເຄື່ອງຢູ່ກິນເຕັມເລີຍນີ້ ມີນາຍບ້ານປະກາດຄວາມສະຫງົບຕອນນີ້ ພີ່ນ້ອງເນາະ. ເຈົ້າບ່າວ ເຈົ້າບ່າວ ບັດນີ້ແຫຼະ ຮອບເຈົ້າສາວເຈົ້າບ່າວ ຮອບປະຖົມມະເລີກ ພີ່ນ້ອງ. ນີ້ຄືການຄວາມສະຫງົບຂອງຊາວບ້ານໃນໝູ່ບ້ານນາພູເລັກ ອອກພອນກັບ ບັດນີ້ຮອດເວລາສົ່ງເຈົ້າສາວແລ້ວເດີ ບັດນີ້ເດີ. ຜູກແຂນແລ້ວພີ່ນ້ອງ ບັດນີ້ເວລາທີ່ພໍດີສວຍງາມ 8 ໂມງເຊົ້າຕອນນີ້ໃນໝູ່ບ້ານນີ້. ແລ້ວ ໂອ້ຍ ເຈົ້າສາວເຈົ້າບ່າວບັດນີ້ ໂອ້ຍ ຜູ້ສາວ ເອົາເລີຍບັດນີ້ ສົ່ງເຈົ້າສາວພີ່ນ້ອງ. ນີ້ແຫຼະຂັ້ນຕອນງານແຕ່ງຂອງ ສະບາຍດີພີ່ນ້ອງ ສະບາຍດີ ຢູ່ກັບສາລີອີກຄລິບໜຶ່ງ. ມື້ນີ້ສາລີຢູ່ທີ່ໝູ່ບ້ານນາພູເລັກ ບ້ານທີ່ຫ່າງຈາກບ້ານສາລີປະມານ 600-700 ແມັດໃນຈຸດນີ້ພີ່ນ້ອງນະ. ພາບທີ່ສາລີຖ່າຍທຳໃຫ້ພີ່ນ້ອງໄດ້ເຫັນຕອນນີ້ກໍຄືງານແຕ່ງງານ ຫຼືວ່າງານກິນດອງຝັ່ງຄົນຊົນເຜົ່າບຣູອີກຈຸດໜຶ່ງ ທີ່ເກີດຂຶ້ນໃນຊ່ວງນີ້. ຫຼັງຈາກທີ່ຄລິບຫຼັງນັ້ນ ສາລີລົງຄລິບໄປທີ່ບ້ານລະອໍ ເຂດເມືອງເຊໂປນ, ອັນນີ້ເປັນເຂດເມືອງພີນນະ, ເຂດເມືອງພີນກໍຢູ່ທີ່ແຂວງສະຫວັນນະເຂດຄືກັນ. ນາພູເລັກ ນີ້ຄືງານແຕ່ງງານອີກຄັ້ງໜຶ່ງພີ່ນ້ອງ, ເກັບພາບໃຫ້ພີ່ນ້ອງໄດ້ເຫັນ. ບັນຍາກາດເວລາໜ້າຈະຢູ່ໃນທ່ຽງໆ ຕອນນີ້ໜ້າຈະຢູ່ໃນ 10-11 ໂມງນີ້ລະ ທ່ຽງໆ ແດດກຳລັງແຮງ, ເຄື່ອງສຽງຍັງບໍ່ທັນມາ ແຕ່ວ່າໂຕະເຕັນຕັ່ງນີ້ເລີ່ມມາແລ້ວ, ໂຕະເຕັນຕັ່ງນີ້ເລີ່ມມາແລ້ວ, ເລີ່ມຕັ້ງສະຖານທີ່ງານແຕ່ງ. ກໍໄດ້ເຫັນພາບໃຫ້ພີ່ນ້ອງໄດ້ຊົມອີກໜຶ່ງບັນຍາກາດງານກິນດອງ ຝັ່ງເຮືອນເຈົ້າພາບຝ່າຍຍິງກໍຫຼັງນີ້ລະພີ່ນ້ອງ, ທາງໜ້ານີ້ລະ ງານກິນດອງ. ມື້ແລງກໍຈະມີຕູ້ມາ, ເຂົາໜ້າຈະເປີດຕູ້ໃນຈຸດນີ້ແຫຼະ, ຕັ້ງຕູ້ຕ່າງໆໃນຈຸດນີ້ແຫຼະ. ງານກິນດອງ ງານກິນດອງພີ່ນ້ອງ. ຕູ້ບ້ານບວງ ເຈົ້າບ່າວໃນບ້ານບວງ, ເຈົ້າສາວນີ້ຢູ່ທີ່ບ້ານນາພູເລັກ. ບ້ານບວງ ບວງທີ່ຫ່າງຈາກບ້ານສາລີປະມານ 2-3 ກິໂລພີ່ນ້ອງເນາະ. ນີ້ຄືພາບອີກຈຸດໜຶ່ງ ບັນຍາກາດທາງດ້ານຫຼັງ ເກັບພາບໃຫ້ພີ່ນ້ອງໄດ້ເຫັນສ່ວນນີ້ໄປນຳ. ໜ້າຈະນີ້ເດ້ ຈຸດນີ້ທີ່ເຂົາເລີ່ມຂັ້ນຕອນເຮັດອາຫານງົວຄວາຍ, ເຂົາຈະເຮັດໃນຈຸດນີ້ແຫຼະ ສະຖານທີ່ສູງໆທີ່ເຂົາເຮັດຢູ່ເຮັດກິນ. ກໍໄດ້ເຫັນພາບຫຼາຍສ່ວນຫຼາຍບ່ອນໄປນຳ. ບາງບ້ານ ບາງໝູ່ບ້ານສາລີກໍເຄີຍເຫັນ ທີ່ເຂົາເຮັດສູງໆແບບນີ້ຂຶ້ນມາ. ຝັ່ງນີ້ກໍໂຕະເຕັນຕັ່ງນີ້ ເອື້ອຍໆເພິ່ນກໍພາກັນເຮັດຢູ່ເຮັດກິນໃນຈຸດນີ້. ນີ້ ສະຖານທີ່ເຮັດຢູ່ເຮັດກິນ. ຝັ່ງນີ້ກໍຕົ້ມນ້ຳ ນີ້ ເຂົ້າມານ ເຂົ້າໄວ້ ໜຶ້ງເຂົ້າໄວ້ຫຼາຍໆຢ່າງໃນຖ້ວຍໃນໝໍ້ຕ່າງໆນີ້ເດ້. ອັນນີ້ເຂົ້າ ເຂົ້າສານ ເຂົ້າກຽມໜຶ້ງເຂົ້າມື້ແລງຫັ້ນແຫຼະ ແຂກຄົນທີ່ມາຮ່ວມໃນງານ. ງານນີ້ກໍເກີດຂຶ້ນຕອນກາງຄືນ ເຂົາຟ້ອນເຂົາຫຼິ້ນ ເຈົ້າສາວເຈົ້າບ່າວກໍໄດ້ເຫັນຕອນກາງຄືນ. ອັນນີ້ເຂົາຕົ້ມນ້ຳ ຕົ້ມອາຫານຕ່າງໆ ແລ້ວນີ້ ກຽມຕ້ອນຮັບແຂກ ທັງສອງຝັ່ງສອງຝ່າຍ ເຈົ້າບ່າວ ແລະ ເຈົ້າສາວໄດ້ມາຮ່ວມໃນງານໃນຈຸດນີ້. ອັນນີ້ກໍເປັນຝັ່ງນີ້ບັດນີ້ ເກັບພາບຫຼາຍສ່ວນໄປນຳ ພາບບັນຍາກາດພີ່ນ້ອງຈຸດນີ້. ເອື້ອຍໆແມ່ຄົວນີ້ກຽມມື້ແລງ ກະເກັບພາບສ່ວນນີ້ໃຫ້ປະມານນີ້ກ່ອນ ຖ້າເຄື່ອງສຽງມາແລ້ວຈັ່ງຊິຖ່າຍທຳອີກຄັ້ງໜຶ່ງພີ່ນ້ອງເນາະ. ເຄື່ອງສຽງມາກໍໜ້າຈະຢູ່ໃນ 2 ຫຼື 3 ໂມງຄ່ຳພຸ້ນແຫຼະ ຈະໄດ້ເກັບພາບຫຼາຍສ່ວນຫຼາຍບ່ອນໄປນຳ. ມື້ນີ້ກໍເອົາຈຸດນີ້ ໃນຕອນນີ້ເອົາປະມານນີ້ກ່ອນ. ອັນນີ້ທາງນີ້ເຖົ້າເພິ່ນຂາຍເຄື່ອງນີ້ ໜ້າຈະຂາຍ ດຽວຖາມປະຊາຊົນເຜົ່າ ແຕ່ໜົວແມ່ນເຕີອະຍະ ສະເດົາແດະກຶ້ງກວາຍ ອັນນີ້ເດ້ ສະເດົາແດະກຶ້ງກວາຍນີ້ ໂອ້ ເຖົ້າເພິ່ນນີ້ບາງທ່ານກໍເຄີຍຈື່ຈຳໃນຄລິບ ເພາະວ່າສາລີຖ່າຍຫຼາຍເທື່ອເດ້ ເນື່ອງຈາກວ່າຊ່ວງຫຼັງໃນເດືອນ 2 ເດືອນຫຼັງນີ້ມີງານແຕ່ງຫຼາຍບ່ອນ ສາລີກໍຖ່າຍ ອາດຈະເຫັນເພິ່ນໂພໂລໃນຄລິບນີ້ຫຼາຍເທື່ອຢູ່ ເຖົ້າເພິ່ນຢູ່ບ້ານບ່ວງ ບ້ານເຈົ້າພາບໄຟສາຍ ແລະ ບ້ານເຈົ້າບ່າວ ເພິ່ນມາຂາຍໃນຈຸດນີ້ ສະຖານທີ່ເຮືອນຝ່າຍຍິງ. ດຽວອອກໄປກ່ອນ ແລ້ວຊິເກັບພາບຕອນຄ່ຳໆ ເຄື່ອງສຽງມາກ່ອນ ຈັ່ງຊິໄດ້ຖ່າຍທຳອີກຄັ້ງໜຶ່ງ. ອັນນີ້ເອົາປະມານນີ້ກ່ອນ. ເພິ່ນມາຂາຍເຄື່ອງນະບັດນີ້ ຈຸດນີ້ ເພິ່ນເດີນທາງມາແຕ່ບ້ານສະຫຼອຍພຸ້ນແຫຼະ ມາຂາຍເຄື່ອງຂອງຢູ່ຂອງກິນໃນຈຸດນີ້. ເພິ່ນເອົາພາລົດອອກໄວ້ນີ້ ເລີ່ມຂາຍ ບັດນີ້ເລີ່ມກະຈາຍຂາຍເຄື່ອງ. ນີ້ແຫຼະ ໃນຈຸດງານແຕ່ງທີ່ເກີດຂຶ້ນຫຼາຍຕໍ່ຫຼາຍໝູ່ບ້ານນະ ເກີດຂຶ້ນລັກສະນະນີ້ແຫຼະພີ່ນ້ອງ ຂາຍຂອງຂາຍເຄື່ອງ. ພຸ້ນແຫຼະ ມື້ເລີກນີ້ ມື້ອື່ນພຸ້ນແຫຼະພີ່ນ້ອງ ທີ່ສາລີຖ່າຍຕອນນີ້ນີ້ ເວລາປະມານ 2 ໂມງແລ້ວ. ຝັ່ງແຕ່ນ ຄົນນີ້ເລີ່ມມາຫຼາຍແລ້ວ. ໃນຈຸດນີ້ເພິ່ນກິນເຂົ້າກັນຢູ່ນີ້ ໄວລຸ້ນໃນໝູ່ບ້ານນີ້ແຫຼະກິນເຂົ້າ. ວຽກຫຼາຍຢ່າງກໍຈະໄດ້ເຮັດຈຸດອື່ນນຳ ຫຼັງຈາກທີ່ກິນເຂົ້າແລ້ວແລ້ວ. ເຄື່ອງສຽງພີ່ນ້ອງ ທາງໜ້ານີ້ເຄື່ອງສຽງຖອຍເຂົ້າມາແລ້ວ ເຄື່ອງສຽງມາແລ້ວ. ທີມງານອ້າຍພໍ່ເສີມເດີນທາງມາແຕ່ເມືອງພີນພຸ້ນແຫຼະ ເຄື່ອງສຽງເພິ່ນນີ້. ປ້າ ບັດນີ້ເອົາ ກຳລັງຢູ່ໃນອັນນັ້ນພີ່ນ້ອງ ຖອຍສະຖານທີ່ຕັ້ງຕູ້ອັນນີ້. ແລ້ວກໍຝັ່ງນີ້ນ້ອງໆ ບັນດາໄວລຸ້ນນີ້ເພິ່ນພາກັນໄປຕັກນ້ຳ ນ້ຳສ້າງ ນ້ຳກິນ ນ້ຳໃສຕ່າງໆ ໄດ້ນີ້ ລົດອີຕອກອີແຕນນີ້ ຊິພາກັນໄປແລ້ວບັດນີ້. ນີ້ເດ້ ຜູ້ສາວໃນໝູ່ບ້ານນາພູເຫຼັກ. ລົງພາວເວີແອມຢູ່ບັດນີ້ ຈຸດນີ້. ຜົມນີ້ກຳລັງໄປເອົານ້ຳນັ້ນລະ. ເຄື່ອງສຽງເພິ່ນເອົາລົງແລ້ວແຫຼະບັດນີ້. ນີ້ແຫຼະ ບັດນີ້ຊຸດເຄື່ອງສຽງເພິ່ນພີ່ນ້ອງເນາະ ເອົາລົງໝົດແລ້ວ. ດຽວຕອນຕັ້ງຫັ້ນແຫຼະ ສາລີກໍຊິໄດ້ຖ່າຍທຳຫຼາຍຂັ້ນຕອນ ເຄື່ອງສຽງ ທີມງານອ້າຍພໍ່ເສີມເພິ່ນເດີນທາງມາແຕ່ເມືອງພີນພີ່ນ້ອງເນາະ. ບັດນີ້ ນີ້ແຫຼະສະຖານທີ່ ອັນນີ້ວາງຕູ້ແລ້ວສຳລັບຈຸດນີ້. ເອົາ ຕອນນີ້ພີ່ນ້ອງ ເພິ່ນວາງໄວ້ຕູ້ ຍັງຫາສະຖານທີ່ຕັ້ງຕ່າງໆ. ຕູ້ເພິ່ນນີ້ຕາມເຫັນນີ້ ໂອ້ ສູດເດບິວພີ່ນ້ອງ ສູດດັ້ງເດີມເລີຍສູດນີ້. ກຳລັງວາງຕູ້ເບດຢູ່ຕອນນີ້. ເພິ່ນກຳລັງຕັ້ງຕູ້ຢູ່ ແລ້ວກະເຈົ້າຂອງເຈົ້າພາບຜູ້ນີ້ແຫຼະ ພໍ່ຂອງເຈົ້າສາວ ນີ້ເພິ່ນຍອດເຕັນ. ຢູ່ໃນຂັ້ນຕອນຕັ້ງຕູ້ ພີ່ນ້ອງ ສາລີກໍຖ່າຍທຳ ແລະ ເກັບພາບສ່ວນນີ້ໄປນຳ. ເຄື່ອງສຽງນີ້ກໍຕ້ອງຜ່ານຂັ້ນຕອນຕິດຕັ້ງລັກສະນະນີ້ ທີມງານຂອງເພິ່ນນີ້ແຫຼະ ສອງຄົນໃນຈຸດນີ້. ສ່ວນເຈົ້າຂອງເຄື່ອງສຽງເພິ່ນກໍໄປວຽກຝັ່ງໜຶ່ງແລ້ວ ດຽວເພິ່ນມາຕອນຄ່ຳພຸ້ນແຫຼະພີ່ນ້ອງ. ສາລີກໍຊ່ອຍໄດ້ບາງສ່ວນນະ ເພາະວ່າຮູ້ຈັກເພິ່ນ ແລ້ວກໍຊ່ອຍໄດ້ບາງສ່ວນ ແລ້ວກໍຖ່າຍທຳໄປນຳ. ເຮືອນເຈົ້າພາບນະ ເຮືອນຫຼັງນີ້ແຫຼະພີ່ນ້ອງ ເຈົ້າພາບ ຫຼືວ່າເຮືອນເຈົ້າສາວ. ເພິ່ນເອົາຂຶ້ນສຽງກາງແລ້ວບາດນີ້. ຂຶ້ນສຽງແຫຼມບາດນີ້. ແຫຼມນີ້ຕາມທີ່ເຫັນໃນພາບນີ້ ຝັ່ງນີ້ນີ້ສີ່ນະ ຝັ່ງນັ້ນສີ່ ແປດດອກສຳລັບສຽງແຫຼມ. ລະບົບສາມທາງໃນເຄື່ອງສຽງຂອງເພິ່ນນີ້ພີ່ນ້ອງເນາະ ແລ້ວກະສຽງກາງນີ້ຫົກດອກ ເບສອີກຫົກດອກ ຕາມທີ່ເຫັນໃນພາບຕອນນີ້ພີ່ນ້ອງເນາະ. ເຄື່ອງສຽງຂອງອ້າຍພໍ່ເສີມເພິ່ນຊຸດນີ້. ຝັ່ງພຸ້ນນີ້ຊຸນລະມຸນເດ້ ບັດນີ້ເລີ່ມຂັ້ນຕອນທຳອາຫານບັດນີ້. ນີ້ພີ່ນ້ອງ ເອົາ ເກັບພາບຝັ່ງນີ້ນຳບັດນີ້ ຝັ່ງພໍ່ຄົວ. ເພາະວ່າເຄື່ອງສຽງມາແລ້ວ ເພິ່ນກໍເລີ່ມທຳອາຫານຕໍ່ໄປ. ງົວນີ້ເພິ່ນເລີ່ມຈັດການອາຫານງົວຕັ້ງແຕ່ມື້ເຊົ້ານະ ສ່ວນໃດສ່ວນໜຶ່ງ. ແຕ່ວ່າເຄື່ອງສຽງມາແລ້ວ ແຂກຄົນກໍເລີ່ມມາແລ້ວ ບັດນີ້ເລີ່ມຄ່ຳແລ້ວເດ້ 4 ໂມງແລ້ວຕອນນີ້. ສະຖານທີ່ເຮັດຢູ່ເຮັດກິນ ຈຸດນັ້ນແຫຼະເພິ່ນທຳອາຫານ ສະຖານທີ່ສູງໆ. ຊີ້ນງົວ ເພິ່ນຕ້ອນຮັບແຂກທີ່ມາຮ່ວມໃນງານ ກໍຄືສັດໃຫຍ່. ທຸກໆງານແຕ່ງນີ້ ສາລີເຄີຍເຫັນມານີ້ ຕ້ອງມີການກິນງົວ. ຄວາຍນີ້ໜ້າຈະກິນມື້ອື່ນ ແຕ່ວ່າຄວາຍທາງເຂີຍເພິ່ນມອບໃຫ້. ນີ້ເດ້ ຂາງົວ ຂານັ້ນ ພີ່ນ້ອງ ບັດນີ້ ພໍ່ຄົວ ອ້າຍນ້ອງໃນໝູ່ບ້ານຊ່ອຍກັນເຮັດ. ອັນນີ້ໝໍ້ເພິ່ນໜຶ້ງເຂົ້າເດ້ ເພິ່ນໜຶ້ງເຂົ້າ ໜຶ້ງໃນໝໍ້ໃຫຍ່ລັກສະນະນີ້ແຫຼະ ນີ້ໝໍ້ໃຫຍ່ເລີຍ. ແລ້ວກໍນ້ຳ ຝັ່ງນີ້ນ້ຳທີ່ເພິ່ນອັນນັ້ນ ເພິ່ນທຳອາຫານຈຸດນີ້ແຫຼະພີ່ນ້ອງ. ບັດນີ້ຜັກລາບ ທຳອາຫານເພື່ອກຽມຕ້ອນຮັບແຂກທີ່ມາຮ່ວມໃນງານແຕ່ງນັ້ນລະ. ງານແຕ່ງໃນໝູ່ບ້ານນີ້ນີ້ ຫຼືວ່າຈຸດອື່ນໆທີ່ສາລີເຄີຍຖ່າຍນະ ເຂົາເລີ່ມຫຼິ້ນແບບ 6 ໂມງ 7 ໂມງນີ້ 8 ໂມງນີ້ ເລີ່ມຂັ້ນຕອນຜູກແຂນ ແລ້ວກໍຟ້ອນຮອບເຈົ້າສາວເຈົ້າບ່າວຕ່າງໆ. ຕ້ອງໃຊ້ຄຳວ່າກາງຄືນພີ່ນ້ອງເນາະ ເຂົາຫຼິ້ນແບບກາງຄືນ ສ່ວນມາກ ສ່ວນຫຼາຍ. ໂຕນີ້ເປັນຟືນໄຟທີ່ເພິ່ນຫາມາຈາກປ່າ ແລ້ວເພິ່ນມາກຽມເພື່ອດັງໄຟນະພີ່ນ້ອງນະ. ນີ້ແຫຼະ ງານແຕ່ງນີ້ຕ້ອງມີຟືນກຽມໄວ້ກ່ອນ ເຮືອນເຈົ້າພາບຝ່າຍຍິງ. ເຂົາບໍ່ກຽມແບບນີ້ກໍນີ້ແຫຼະ ຄືດັງໄຟ ໜຶ້ງເຂົ້າ ໜຶ້ງນ້ຳຕ່າງໆ ທຳຢູ່ທຳກິນກໍບໍ່ມີຟືນໄຟນີ້ກໍຍາກພີ່ນ້ອງເນາະ. ມາຢູ່ຝັ່ງນີ້ອີກ ບັດນີ້ເພິ່ນຕໍ່ຕູ້ ອັນນີ້ສຽງແຫຼມ ສຽງແຫຼມບໍ່ພວກ? ໂອ້ ສາຍສຽງແຫຼມເນາະ ບັດນີ້ ຄັ້ງນີ້ສີ່ດອກ ຝັ່ງນີ້ອີກສີ່ດອກສຳລັບສຽງແຫຼມ. ອາຄຳ ບັດນີ້ ດີເຈອາຄຳແນວໃດ? ໂອ້ ລະບົບສະປີກຄອນ ເບສ ເພິ່ນໃສ່ລະບົບສະປີກຄອນນີ້ ແອມ 310 ແອມ NPE ແອມ ພາວເວີແອມເພິ່ນນີ້ NPE ຕາມໃນເຫັນໃນພາບຕອນນີ້ ນີ້ເດ້ ລະບົບ NPE ພີ່ນ້ອງ. ສາລີບໍ່ເຄີຍເຂົ້າມາຖ່າຍແບບຈັງໆ ເຕັມໆນະ ບໍ່ເຄີຍອະທິບາຍເຄື່ອງສຽງຂອງເພິ່ນ ແຕ່ວ່າໃນພາບຕອນນີ້ນີ້ມີຫຼາຍຢ່າງເລີຍນະພີ່ນ້ອງນະ. ເພິ່ນຫຼິ້ນລະບົບສາມທາງໂຕນີ້ນະ ເຄື່ອງສຽງຂອງເພິ່ນນີ້ ສາມທາງກໍຄືມີ ສັງເກດນີ້ພີ່ນ້ອງ ມີປີຄອດ ມີ EQ ມີຄອດ ຊັ້ນລຸ່ມນີ້ກໍຄອດ ແລະ EQ ອີກ. ໂຕນີ້ໜ້າຈະແກ່ແຫຼມນີ້ ໂຕນີ້ ໂຕພາວເວີໂຕນີ້ ໂຕນີ້ໜ້າຈະແກ່ກາງ ໂຕນີ້ໜ້າຈະແກ່ກາງ ແລະ ໂຕນີ້ໜ້າຈະແກ່ເບສ. ໂຕແກ່ເບສນີ້ 2200 ຂອງ NPE ພີ່ນ້ອງນະ. ໂຕນີ້ກໍ 2200 NPE ນີ້ ແລ້ວກໍມິກເຊີເພິ່ນ ນີ້ໆ ລຸ້ນນີ້ ນີ້ແຫຼະເຄື່ອງສຽງຂອງເພິ່ນ. ແລ້ວກໍມີໝໍ້ຍົກຝັ່ງນີ້ ຕໍ່ໄຟແລ້ວແລ້ວນະຕອນນີ້. ແລ້ວກໍນີ້ມິກເຊີອີກຊຸດໜຶ່ງ ເພິ່ນໜ້າຈະສຳຮອງໄວ້ອັນນີ້ນະ. ແລ້ວກໍມີຄອດ ມີປີອີກ ຝັ່ງນີ້ກໍມີ EQ ອີກ. ແລ້ວກໍອາຄຳ ຕໍ່ ສາຍຕູ້ຢູ່ທາງຫຼັງນີ້. ໂອ້ ພີ່ນ້ອງ ບັດນີ້ ອັນນີ້ນີ້ໜ້າຈະເປັນຊື່ວົງເພິ່ນນະນີ້ນະ. ໂອ້ ບ່າວເສີມ ບັດນີ້ ເອົາ ຊື່ວົງເພິ່ນ. ນີ້ທາງຫຼັງເພິ່ນຕໍ່ກັນແບບນີ້ພີ່ນ້ອງເນາະ ລະບົບສາມທາງ. ສ່ວນເບສກໍເຂົ້າພາວເວີແອມເບສໝົດເລີຍ ສາຍເບສ. ເພິ່ນຕໍ່ຢູ່ບັດນີ້ ຊົມຈຸດນີ້ ເບື້ອງຫຼັງການທຳງານເຄື່ອງສຽງຂອງບ່າວເສີມເພິ່ນ. ເອົາ ພີ່ນ້ອງ ບັດນີ້ມາຊົມທາງນີ້ ຝັ່ງພາວເວີແອມ ອັນນີ້ຝັ່ງຕູ້ບັດນີ້. ສຽງກາງເພິ່ນນີ້ ຕາມເຫັນນີ້ມີດອກຂອງຍີ່ຫໍ້ນານວາ ແຕ່ວ່າຈະເປັນໂຄງລໍ້ຫຼືໂຄງປ້ຳນະ ຍັງບໍ່ຮູ້. ໂຕນີ້ໜ້າຈະເປັນໂຄງລໍ້ ຫຼືວ່າໂຄງປ້ຳ ໃນຕາມເບິ່ງນີ້ໂຄງປ້ຳພີ່ນ້ອງເນາະ. ຈະແນມເຫັນວອຍນີ້ ຈະວອຍສາມ ວອຍນັ້ນລະນີ້ ນີ້ວອຍນ້ອຍນະ ເປັນເບີໃດບໍ່ຮູ້ອັນນີ້. ນີ້ເຫັນນັດຍີ່ຫໍ້ໂຕນີ້ ແລ້ວກະໂຕເບສເພິ່ນນີ້ຈະເປັນໂຄງລໍ້ W ຕາມເບິ່ງໃນສູດເພິ່ນນີ້ເປັນໄມ້ທຳມະຊາດ ອັນນີ້ບໍ່ແມ່ນໄມ້ອັດເດ້ພີ່ນ້ອງ ໜາເລີຍນີ້ ໄມ້ທຳມະຊາດ. ແຕ່ວ່າສູດນີ້ນີ້ໜ້າຈະແມ່ນໄມ້ອັດໂຕນີ້ ໄມ້ອັດມາຈາກໂຮງງານ. ອັນນີ້ເອັດຮອນ ອັນນີ້ເອັດຮອນ ເອັຟຮອນ ສອງໜ່ວຍ ຝັ່ງນັ້ນກັບຝັ່ງນີ້. ແຕ່ເປັນໂຄງລໍ້ຄືກັນ ອັນນີ້ກໍບໍ່ຮູ້ວ່າເປັນດອກອີ່ຫຍັງໃຫ້ເພິ່ນໃສ່ນະ ມັນບໍ່ຈື່. ຖາມເຈົ້າຂອງເຄື່ອງສຽງຈຶ່ງຮູ້ອັນນີ້ນະ ແຕ່ວ່າເປັນໂຄງລໍ້ທັງໝົດ ເຫັນຂ່າວໆເພິ່ນເວົ້າຢູ່ຊ່ວງໜຶ່ງ. ນີ້ລະ ເພິ່ນປ່ອຍສັນຍານສຽງແລ້ວ ບັດນີ້ ເອົ້າ ເລີ່ມເຊັກສຽງ ດີເຈຄຳ. ປໍ ຂອດຫຼາຍຢ່າງເລີຍບັດນີ້. ນີ້ແຫຼະ ສາມທາງລະບົບເຄື່ອງສຽງບ່າວເສີມເພິ່ນ ເພິ່ນກຳລັງເຊັກສຽງປ່ອຍສຽງເດີພີ່ນ້ອງບັດນີ້. ຝັ່ງນີ້ນ້ອງໆເພິ່ນມາແຕ່ຕັກນ້ຳແລ້ວນີ້ ມາແຕ່ເອົານ້ຳແຕ່ພາຍໃຫຍ່ນັ້ນແຫຼະນີ້. ໂອ້ ໄວລຸ້ນໃນໝູ່ບ້ານນັ້ນນີ້ເດ້. ມາແຕ່ເອົານ້ຳຜູ້ສາວໃນໝູ່ບ້ານນາພູເຫຼັກ. ແລ້ວກໍຝັ່ງນີ້ເຮັດຢູ່ເຮັດກິນ ໜ້າຈະໄດ້ເຮັດຫຼາຍຂັ້ນຕອນແລ້ວ. ແລ້ວຝັ່ງໜຶ່ງເຄື່ອງສຽງປ່ອຍແລ້ວພີ່ນ້ອງບັດນີ້ ຝັ່ງຕູ້ປ່ອຍແລ້ວ ສຽງປຶງປັງປຶງປັງແລ້ວ. ມາເບິ່ງຝັ່ງເຮືອນຄົວອີກຄັ້ງໜຶ່ງບັດນີ້. ຝັ່ງເຮືອນຄົວນີ້ເພິ່ນເຮັດຢູ່ເຮັດກິນຫຼາຍຢ່າງແລ້ວ. ອັນນີ້ເພິ່ນເລີ່ມປີ້ງເຜົາອາຫານແລ້ວລະສ່ວນນີ້. ນີ້ ຕອນນີ້ນີ້ໜ້າຈະ 5 ໂມງແລ້ວລະ ເວລາຕອນນີ້. ແກງອາຫານ ທຳອາຫານຫຼາຍຢ່າງພີ່ນ້ອງ. ດຽວມາເບິ່ງນຳກັນໃກ້ໆນີ້. ເຮັດລາບ ຂົ້ວລາບຕ່າງໆ ຫຼາຍຢ່າງນະ. ໂຕນີ້ອາຫານເພິ່ນ ອັນນີ້ເພຍ ໜ້າຈະແມ່ນເພຍ. ໂອ້ຍ ນີ້ ນ້ຳແກງ ນ້ຳອັນນັ້ນ. ແລ້ວກໍຝັ່ງເຮືອນທີ່ເພິ່ນເຮັດຢູ່ເຮັດກິນໃນເທິງນັ້ນກໍເລີ່ມຊຸນລະມຸນແລ້ວ ວຽກຫຼາຍຢ່າງ. ຊຸນລະມຸນວຽກຫຼາຍຢ່າງນີ້ ນີ້ແຫຼະ. ແລ້ວຝັ່ງໜຶ່ງຕູ້ນີ້ສຽງບຶງໆແລ້ວນະ ເພິ່ນເຊັກສຽງຢູ່ຕອນນີ້. ເພິ່ນຫ້າມຕັ້ງມາບັດນີ້. ບັດນີ້ບັນຍາກາດຝັ່ງນອກພີ່ນ້ອງ ຝັ່ງນີ້ກໍເອື້ອຍເພິ່ນມາຂາຍເຄື່ອງອີກຄັ້ງໜຶ່ງ ໃນຈຸດໜຶ່ງ ຮ້ານຂາຍເຄື່ອງນີ້ແຫຼະ ເຄື່ອງຂອງເຄື່ອງຢູ່ກິນເຕັມເລີຍນີ້ ມີປີ້ງຈາມ ມີຫຼາຍໆຢ່າງນະ ສຳລັບງານແຕ່ງໃນຈຸດນີ້. ທາງພຸ້ນກໍເລີ່ມປ່ອຍສັນຍານສຽງແລ້ວ ຕໍ່ຟືນຕໍ່ໄຟ ກຽມທຳອາຫານຫຼາຍໆຢ່າງກ່ອນພີ່ນ້ອງ. ບັດນີ້ເກັບພາບຫຼາຍສ່ວນຫຼາຍບ່ອນໄປນຳໃຫ້ພີ່ນ້ອງໄດ້ຊົມອີກໜຶ່ງບັນຍາກາດງານກິນດອງໃນຈຸດນີ້. ແລະ ອັນນີ້ກໍເປັນບັນຍາກາດໃນໝູ່ບ້ານເດີພີ່ນ້ອງເດີນະ. ນີ້ໃຈກາງໝູ່ບ້ານ ແລ້ວກໍເຮືອນງານແຕ່ງນະຢູ່ຝັ່ງພຸ້ນ. ນີ້ແຫຼະບັນຍາກາດໃນໝູ່ບ້ານ. ບ້ານນີ້ເປັນບ້ານໃຫຍ່ພີ່ນ້ອງ ບ້ານໃຫຍ່ ບ້ານກວ້າງເດ້. ບ້ານນີ້ໜ້າຈະຢູ່ໃນ 100 ກວ່າຫຼັງຄາເຮືອນພຸ້ນແຫຼະ. ນີ້ແຫຼະບັນຍາກາດກາງຄືນ ເພິ່ນຂາຍເຄື່ອງຫຼາຍຢ່າງພີ່ນ້ອງ ຂາຍໃນລົດ ໃນກະບະລົດທາງຫຼັງ. ຕອນນີ້ເພິ່ນຂາຍເຄື່ອງ ຂາຍຈາມ ຂາຍປີ້ງ ຂາຍໄຂ່ໄກ່ ນ້ຳດື່ມນ້ຳຫວານຕ່າງໆ. ພາບບັນຍາກາດຕອນກາງຄືນ ໃນເວລາ 7 ໂມງຕອນນີ້ ເຈົ້າບ່າວເຈົ້າສາວກໍແຕ່ງໂຕແລ້ວເປັນທີ່ຮຽບຮ້ອຍ ກຽມອອກຟ້ອນລຳວົງເດີບັດນີ້ ທາງໜ້າເວທີພຸ້ນແຫຼະ ທາງພຸ້ນແຫຼະ. ຮາໂຫຼ ໜຶ່ງ ສອງ ສາມ ສີ່ ຮາໂຫຼ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສິບ ວ່າຊັ້ນ. ເອົາ ວ່າຈັ່ງໃດເນາະ ທາງຜູ້ປະມານ 8 ໂມງວ່າຊັ້ນ ຄືຊິແມ່ນລອບລຳວົງສາມັກຄີກັນໄປເນາະ. ນາຍບ້ານປະກາດຄວາມສະຫງົບຕອນນີ້ພີ່ນ້ອງເນາະ. ເບຍເປັນເກມເນາະ ສຸດສາຍແນ່ນອນ ເພິ່ນວ່າມື້ນີ້ ຈັງຫວະທັງສຽງເພງສຽງລຳ ກໍຂໍຮຽນເຊີນເນາະ ຢ່າເປັນການຊັກຊ້າເສຍເວລາ. ຈັດຮອບເຈົ້າສາວເຈົ້າບ່າວ ຕອນນີ້ອອກຟ້ອນພີ່ນ້ອງ. ເພິ່ນຈັດຮອບພີ່ນ້ອງ ເຈົ້າສາວເຈົ້າບ່າວ. ນີ້ເດ້ ເຈົ້າສາວອອກມາແລ້ວ ເຈົ້າສາວອອກມາແລ້ວຕອນນີ້. ເອົ້າ ນ້ອງສາວອັນນີ້ອອກມາແລ້ວວ່າຊັ້ນ ນ້ອງສາວກອກມາແລ້ວເນາະ. ນ້ອງສາວ ໂອ້ຍ ຜູ້ນັ້ນເພິ່ນຟັງເພງພີ່ນ້ອງ. ບໍ່ ນ້ອງສາວກອກອອກມາແລ້ວ ນ້ອງສາວຈຸກກໍອອກມາແລ້ວເນາະ. ໜຶ່ງ ສອງ ໜຶ່ງເນາະ ຍັງອີກຜູ້ໜຶ່ງວ່າຊັ້ນ. ໂອ້ຍ ອອກມາແລ້ວ ເພິ່ນວ່າເສື້ອສີຂາວ ຍັງມາຕາມ ເຈົ້າສາວບ້ານນາພູເຫຼັກກະປອກອອກມາແລ້ວຕອນນີ້. ໄດ້ມອບໃຫ້ທາງຜູ້ບ່າວວ່າຊັ້ນເນາະ. ເຈົ້າ ຜູ້ທີສອງ ນ້ອງຖານເທືອງເນາະ. ເອົາ ຜູ້ທີສາມ ນ້ອງຖານດົນວ່າຊັ້ນ ສະມອນວ່າຊັ້ນເນາະ. ບໍ່ ຜູ້ທີຫົກ ຖານຕົ້ນວ່າຊັ້ນເນາະ ບາງບວງວ່າຊັ້ນ ມອບໃຫ້ເນາະ. ເອົາ ເຊີນເນາະ ທາງຜູ້ບ່າວມາຈາກບ້ານວັງວງ. ເຈົ້າບ່າວ ເຈົ້າບ່າວ ບັດນີ້ ຂໍເຊີນ ຢ່າໃຊ້ຊ່ວຍກັນເຂົ້າມາ ຢ່າເປັນການຊັກຊ້າເສຍເວລາເນາະ. ນີ້ແຫຼະ ຮອບເຈົ້າສາວເຈົ້າບ່າວ ຮອບປະຖົມມະເລີກພີ່ນ້ອງ. ທ່ານອາລູອອກມາແລ້ວບໍ່? ນີ້ຄືເຈົ້າສາວ. ຄົບແລ້ວບໍ່? ແລ້ວຜູ້ບ່າວເພິ່ນວ່າ ເອົາ ຈັດໃຫ້ຈັງຫວະສຽງເພງສຽງລຳກັນໄປເນາະ ຊວດກັນໄປ ມ່ວນທຸກໂຕະທຸກຕັ່ງ. ວ່າຊັ້ນ. ຮອບເຈົ້າສາວເຈົ້າບ່າວພີ່ນ້ອງບັດນີ້. ດຽວ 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 ແອວເປັນແອວເດີບັດນີ້ເດີ ຜູ້ສາວນາພູເຫຼັກ ເຊີບ ເຊີບ ແອວເດີ ຍົກແອວເດີ. ຈັດໄປ ຈັດໄປເດີເຈົ້າບ່າວເດີ. ອຶບ ອຶບ ໂຊ. ຢ່າມັນ ໄປເດີ ສຶກສາແນະນຳ ສຶກສາແນະນຳ. ຊຶບ ຊຶບ ຊຶບ. ລໍ ປກສ ບ້ານ ພີ່ນ້ອງ ຕອນນີ້ ປກສ ບ້ານ ປ້ອງກັນຄວາມສະຫງົບ ປກສ ບ້ານໃນໝູ່ບ້ານນາພູເລັກ ອອກພອນກັບ ຖ້າຜູ້ສາວທາງບ້ານເຂີຍ ຫຼືວ່າທາງເຈົ້າພາບ ທາງເຂີຍ ຢ່າໃສ່ຂຶ້ນໄລວ່າຊັ້ນ ມອບໃຫ້ທາງຍາໄອເຮົາ. ເອົາ ຈຸບກັນໄປວ່າຊັ້ນເນາະ. ເອົາ ດີເຈອາຄຳ ຈັດລອບ ລອບຫຍັງບັດນີ້? ລອບແມ່ຄົວ. ເຈົ້າ ລອບແມ່ຄົວເພິ່ນວ່າ ອອກມາແລ້ວເນາະ. ລອບແມ່ຄົວບັດນີ້ພີ່ນ້ອງນີ້. ເຈົ້າ ແມ່ຄົວກໍຄືເອື້ອຍໆໃນໝູ່ບ້ານທີ່ເຮັດຢູ່ເຮັດກິນອາຫານ. ອັນນີ້ເຈົ້າພາບຝ່າຍຍິງ ອັນນີ້ ທາງນີ້ຕາກໍຈົບກິນເຂົ້າກັນໄປສາກ່ອນເພິ່ນວ່າເນາະ. ຝັ່ງພຸ້ນເພິ່ນຟ້ອນຢູ່ພີ່ນ້ອງ ຕອນນີ້ເນາະ ລອບແມ່ຄົວ ມາຢູ່ຝັ່ງຕະຫຼາດຕະລີໃນຕອນກາງຄືນນີ້ແຫຼະ ບັນຍາກາດບັດນີ້ ເພິ່ນຂາຍເຄື່ອງໃນຈຸດນີ້. ອັນນີ້ເພິ່ນປີ້ງໄກ່ ປີ້ງອັນນັ້ນພີ່ນ້ອງນີ້. ໂອ້ ສຸກດີເລີຍບັດນີ້. ນີ້ ຄົນຫຼາຍເດ້ຕອນກາງຄືນພີ່ນ້ອງ. ນີ້ເດ້ ເຂົາເຕັມໝົດເລີຍນີ້. ນີ້ຝັ່ງນີ້ກໍຂາຍຢູ່ຕອນນີ້. ຊວດກັນໄປ. ເອົາ ຕອບໃຫ້ຕາມຄຳຂໍ ຕັກມາເງິນໄກເພິ່ນວ່າເນາະ. ເພິ່ນຟ້ອນລອບຜູ້ເຖົ້າຜູ້ແກ່ ກໍຄືຝ່າຍຍິງ ແລ້ວກໍແມ່ຍິງເອື້ອຍໆເພິ່ນອອກຟ້ອນ ພ້ອມກັບທີມງານແມ່ຄົວພ້ອມໃນຈຸດນີ້ພີ່ນ້ອງເນາະ. ເວລາ 10 ໂມງຕອນນີ້. ເອົາ ອົດໃຈລໍເດີຍາເອື້ອຍເຮົາວ່າຊັ້ນ ຕອບສະໜອງໃຫ້. ນີ້ແຫຼະ ເກັບພາບຫຼາຍສ່ວນຫຼາຍບ່ອນໄປນຳພີ່ນ້ອງເນາະ. ໃຫ້ນັ່ງຖ້າເວີຍ ກິນຂອງກິນ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສິບ ສະບາຍດີທັງພີ່ນ້ອງປ້ອງປາຍບ້ານນາພູເລັກເຮົາວ່າຊັ້ນເນາະ. ຕອນເຊົ້າບັດນີ້ ມີກຽດເຊີນ ບັນຍາກາດຕອນເຊົ້າ ມາຜູກຄໍຕໍ່ແຂນວ່າຊັ້ນ ເພາະວ່າທາງໃຜເຄີຍໃຜກະຢາກະໄດ້ເນາະ ທາງອຳນາດການປົກຄອງ ເຖົ້າແກ່ແມ່ໂຮງວ່າຊັ້ນ. ດີເຈຄຳປະກາດ ຕໍ່ແຂນນຳລູກນຳຫຼານ ຮີດຄອງປະເພນີວ່າຊັ້ນເນາະ. ເອົາວ່າຈັ່ງໃດເນາະ ທາງແຂກທີ່ບໍ່ມີກຽດວ່າຈັ່ງໃດ. ຕອນນີ້ນີ້ປະກາດອັນຜູກແຂນນະພີ່ນ້ອງນະ ຜູກແຂນໃນເທິງເຮືອນນີ້ ກໍຜູກແຂນຢູ່ເຈົ້າສາວ ແລະ ເຈົ້າບ່າວ. ຫຼັງຈາກທີ່ຜູກແຂນແລ້ວ ກໍຈະສົ່ງເຈົ້າບ່າວໄປທີ່ບ້ານຂອງເຈົ້າບ່າວນັ້ນແຫຼະ ຂັ້ນຕອນຕໍ່ໄປພີ່ນ້ອງ. ຜູກຄໍຕໍ່ແຂນແລ້ວ ຄືຊິແມ່ນຮອງລະບົບສາມັກຄີກັນໄປຕອນເຊົ້າວ່າຊັ້ນເນາະ. ນີ້ແຫຼະບັນຍາກາດຕອນເຊົ້າ ຜູກແຂນເຈົ້າສາວ ແລະ ເຈົ້າບ່າວ ຢູ່ທີ່ເຮືອນຂອງເຈົ້າສາວ ເຮືອນເຈົ້າພາບຝ່າຍຍິງຫຼັງນີ້ແຫຼະ. ຫຼັງຈາກທີ່ຜູກແຂນແລ້ວ ກໍຂັ້ນຕອນຕໍ່ໄປເພິ່ນໜ້າຈະສົ່ງເຈົ້າສາວໄປທີ່ບ້ານຂອງເຈົ້າບ່າວ ກໍຄືບ້ານວັງບວງນັ້ນແຫຼະ ບ້ານເຈົ້າບ່າວ. ນີ້ຂຶ້ນໄປເບິ່ງໜ້ອຍໜຶ່ງກ່ອນ ເຮືອນເຈົ້າພາບຝ່າຍຍິງ ເຈົ້າສາວ ແລະ ເຈົ້າບ່າວ ຜູກຄໍຕໍ່ແຂນກັນຢູ່ບັດນີ້. ນີ້ເດ້ ໂອ້ ພໍດີເລີຍບັດນີ້ ພໍດີ ພໍດີ. ຜູກ ແຂນແລ້ວພີ່ນ້ອງ ບັດນີ້ເວລາທີ່ພໍດີສວຍງາມ 8 ໂມງເຊົ້າຕອນນີ້. ເອົາຮອບຫຼືບໍ່ຮອບວ່າຊັ້ນ. ຮອດເວລາສົ່ງເຈົ້າສາວແລ້ວພີ່ນ້ອງ ບັດນີ້ ເຈົ້າສາວເຈົ້າບ່າວ ເຂົາຈະໄປສົ່ງນາງວ່າຊັ້ນ. ສົ່ງນາງເດີ ທັງເຖົ້າແກ່ນາຍໂຮມ ແລ້ວກໍທ່ານ ເຈົ້າສາວລົງມາແຕ່ເຮືອນແລ້ວ ເພິ່ນທຳພິທີໃນຈຸດນີ້ກັນກ່ອນ ກ່ອນຊິດຳເນີນການສົ່ງເຈົ້າສາວພີ່ນ້ອງ. ເຈົ້າ ອາລົມບາດນີ້ ເອົາ ບາດນີ້ຮອດເວລາສົ່ງເຈົ້າສາວແລ້ວເດີ ບາດນີ້ເດີ ຮອດເວລາພໍດີພໍດີແລ້ວ ສົ່ງເຈົ້າສາວໄປທີ່ບ້ານຂອງເຈົ້າບ່າວເດີ ບາດນີ້ເດີ. ເຈົ້າ ເອົາ ເຊີນໆເດີ ບາດນີ້ເດີ ຂັ້ນຕອນສົ່ງເຈົ້າສາວເຈົ້າບ່າວໄປທີ່ບ້ານຂອງເຈົ້າບ່າວ. ເຈົ້າ ໃຫຍ່ເປັນດີເຮົາວ່າຊັ້ນເນາະ ແລ້ວກໍທັງອາຍາວເວຍບ້ານນາພູເລັກເຮົາວ່າຊັ້ນ. ເອົາ ເຊີນໆເດີ ທັງເຈົ້າບ່າວເຈົ້າສາວ. ເຈົ້າສາວລົງມາແລ້ວພີ່ນ້ອງ ທາງນັ້ນເຈົ້າສາວ ແລະ ເຈົ້າບ່າວ ຢູ່ໃນຂັ້ນຕອນສົ່ງເຈົ້າສາວໄປທີ່ບ້ານຂອງເຈົ້າບ່າວບັດນີ້. ເຈົ້າສາວລົງມາແລ້ວພີ່ນ້ອງ ບັດນີ້ ເມື່ອກີ້ກໍຢູ່ໃນຂັ້ນຕອນພິທີຕ່າງ ໆ ເຈົ້າບ່າວເຈົ້າສາວ ເພິ່ນຟ້ອນກັນກ່ອນ ກ່ອນ ເອົ້າ ເມືອ. ໝູ່ເຈົ້າສາວບໍ່ມີບໍ່? ເປັນໃດເດ້ ເຈົ້າບ່າວເຮົາກໍໄດ້ ເອົາຊົມອົກຊົມມັກ ບໍ່ເອົາຕ້ອງໄຫວ ໝໍລຳຊິງກໍໄດ້ ຕ້ອງອອກມາແລ້ວ ເພິ່ນວ່າເນາະ. ສາວບ້ານນາພູເລັກກໍມີແຕ່ຜູ້ຈົບໆງາມໆວ່າຊັ້ນ. ໂອ້ຍ ທັງເຈົ້າບ່າວ ເອົາເດັ່ນຕໍ່ໃຫ້ເພງທີສອງ ດຽວເອົາຈັງຫວະທຳມະດາກ່ອນວ່າຊັ້ນເນາະ. ສົ່ງເຈົ້າສາວ ບັດນີ້ ອັນນີ້ທີມງານທາງເຈົ້າສາວໄປທີ່ບ້ານຂອງເຈົ້າບ່າວ ຂຶ້ນແລ້ວບັດນີ້ ເອົາ ພາກັນຂຶ້ນລົດໄປທີ່ບ້ານວັງບວງພຸ້ນແຫຼະ ເອື້ອຍໆໃນໝູ່ບ້ານນີ້ ແລ້ວກະເຈົ້າສາວ ເຈົ້າສາວນີ້ຂຶ້ນທາງນີ້ເດ້ ທາງນີ້ ເຈົ້າສາວເຈົ້າບ່າວນີ້ເດ້. ໂອ້ຍ ເຈົ້າສາວເຈົ້າບ່າວບັດນີ້ ໂອ້ຍ ຜູ້ສາວອັນນີ້ເນາະ ປ້າ ເຕັມໝົດເລີຍ. ຜູ້ໃດເຈົ້າສາວ ຜູ້ນີ້ບໍ່? ເມຍບໍ່ເຈົ້າສາວ? ອັນນີ້ ເມຍທີສອງ ອັນນີ້ ອັນນີ້ເຈົ້າສາວ ເຈົ້າສາວເມຍ ເອົາແລ້ວ. ໂອ້ຍ ບັດນີ້ ເອົາ ເຈີບໍ່? ເອົາ ໄປໄດ້ ໄປໄດ້ ເອົາເລີຍບັດນີ້. ພີ່ນ້ອງ ເຈົ້າສາວເຈົ້າບ່າວພາກັນໄປແລ້ວບັດນີ້ ແລ້ວກໍເອື້ອຍໆເພິ່ນແດດ ແດດ ແດດ ສູ້ໆ ແດດ ແດດ ໄປຟ້ອນຢູ່ພຸ້ນອີກບັດນີ້ ຟ້ອນທີ່ເຮືອນຂອງເຈົ້າບ່າວພຸ້ນແຫຼະ. ນີ້ ໄປແລ້ວບັດນີ້ ເຈົ້າສາວເຈົ້າບ່າວ ສົ່ງເຈົ້າສາວ ພີ່ນ້ອງ. ນີ້ແຫຼະຂັ້ນຕອນງານແຕ່ງຂອງຄົນຊົນເຜົ່າບຣູ ໄປແລ້ວ. ຂອບໃຈ. ເອົາ ພີ່ນ້ອງ ນັ້ນຄືຂັ້ນຕອນທີ່ສາລີຖ່າຍທຳ ກໍຄືງານແຕ່ງໃນໝູ່ບ້ານອາປອກນາພູເຫຼັກໃນຈຸດນັ້ນ. ສິ່ງທີ່ເກີດຂຶ້ນທີ່ສາລີສາມາດຖ່າຍທຳ ແລະ ເລົ່າບາງສ່ວນບາງຕອນໃຫ້ທ່ານຜູ້ຊົມໄດ້ເຂົ້າໃຈຈຸດນັ້ນ ຄືງານແຕ່ງໃນຈຸດນັ້ນ ພີ່ນ້ອງເນາະ. ເຈົ້າບ່າວຢູ່ທີ່ບ້ານວັງບວງ ກໍຫ່າງຈາກບ້ານເຈົ້າສາວປະມານ 2 ຫຼື 3 ກິໂລນີ້ລະ ພີ່ນ້ອງເນາະ. ຊົນເຜົ່າບຣູທັງສອງຊົນເຜົ່າ ເຈົ້າບ່າວ ແລະ ເຈົ້າສາວ. ຂັ້ນຕອນນີ້ທີ່ສາລີຖ່າຍທຳມື້ນີ້ກໍເອົາປະມານນີ້ກ່ອນ ພີ່ນ້ອງ, ໄວ້ພົບພໍ້ກັນໃໝ່ໂອກາດໜ້າ. ຊ່ວງນີ້ນີ້ງານດອງນີ້ຍັງມີອີກເດືອນດຽວນີ້ແຫຼະ ພີ່ນ້ອງ, ຖືວ່າໝົດແລ້ວເດ້ບັດນີ້ເດ້. ຕໍ່ໄປນີ້ກໍຍາກຕໍ່ການຖ່າຍທຳ, ມັນອາດຈະບໍ່ມີແລ້ວງານແຕ່ງງານ ພີ່ນ້ອງ. ໃຫ້ FC ໃຫ້ທ່ານຜູ້ຊົມໄດ້ເຂົ້າໃຈ, ໜ້າຈະໄດ້ຊົມຊ່ວງທ້າຍເດືອນນີ້ລະ, ໝົດນີ້ລະ ພີ່ນ້ອງ. ເອົາ ບັດນີ້ລໍລຸ້ນໂອກາດໜ້າ, ຢູ່ບ້ານນີ້ກໍມີງານແຕ່ງຄືກັນ ບ້ານສາລີ. ນີ້ຄືງານແຕ່ງທີ່ສາລີຖ່າຍທຳໃນຈຸດນັ້ນ ອາປອກນາພູເຫຼັກ ຫ່າງຈາກບ້ານສາລີປະມານ 700 ແມັດນີ້ລະ, ຫ່າງຈາກບ້ານສາລີ ບ້ານຂອງເຈົ້າສາວທີ່ສາລີຖ່າຍທຳ ພີ່ນ້ອງເນາະ. ເອົາ ບັດນີ້ຂັ້ນຕອນສົ່ງເຈົ້າສາວກໍປະມານນັ້ນ ພີ່ນ້ອງ. ຂອບຄຸນຫຼາຍໆ, ເຈີກັນໃໝ່ໃນໂອກາດໜ້າ.